ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກແມ່ຄ້າອອນລາຍຜູ້ດັ່ງກ່າວ ທີ່ເອົາປາແດກທ່າຮີຂອງມື້ວານມື້ກ່ອນນີ້ ຈັກຢູ່ສະຖານທີ່ໃດກໍບໍ່ຮູ້ ຍິນຂ່າວໂຄສະນາຢູ່ທາງອອນລາຍ ບໍ່ວ່າແຕ່ເຟສບຸກ ຫຼື ຕິກຕັອກ ດັງປະໂທປະທາຍທົ່ວບ້ານທົ່ວເມືອງ. ເຖິງຢ່າງໃດກໍຕາມ ຂໍຝາກເຕືອນເຖິງແມ່ຄ້າຊາວຂາຍ ບໍ່ວ່າແມ່ຄ້າອອນລາຍ ແມ່ຄ້າອື່ນໆກໍເຊັ່ນກັນ ບໍ່ວ່າແຕ່ຂາຍສິນຄ້າ ສ້າງຄອນເທັນ ແມ່ນເຮັດໃຫ້ມັນຕາມຄວາມເໝາະສົມຕໍ່ແກ່ສັງຄົມ ໃຫ້ມັນຈົບມັນງາມຕໍ່ຫູຕໍ່ຕາຕໍ່ໜ້າສັງຄົມ ໂດຍສະເພາະແມ່ນປາແດກນີ້ທີ່ເອົາໄປທ່າຮີ ບໍ່ວ່າແຕ່ປະເທດລາວ ປະເທດອື່ນໆກໍເຊັ່ນກັນ ທັງໂລກທັງປະເທດ ບໍ່ວ່າແຕ່ຈະເປັນກິນຕຳເຂົ້າປຸ້ນ ບໍ່ວ່າແຕ່ຕຳໝາກຫຸ່ງ ຕຳໝາກເຕົ້າ ຕຳໝາກແຕງ ຕຳອື່ນໆກໍເຊັ່ນກັນ ຫຼາຍໆຄົນອາດຈະກິນປາແດກ ບໍ່ວ່າແຕ່ແມ່ຄົວຢູ່ເຮືອນຄົວ ບໍ່ວ່າແຕ່ພໍ່ຄ້າຊາວຂາຍຢູ່ສະຖານທີ່ໃດ ບໍ່ວ່າແຕ່ຈະກິນຫຍັງ ຕ້ອງແມ່ນປາແດກທີ່ແຊບທີ່ນົວ ແມ່ຄົວຕ່າງໆກໍໃສ່ແຕ່ປາແດກ. ສະນັ້ນແລ້ວ ຢາກຕັກເຕືອນນຳບັນດາທ່ານທຸກໆທ່ານ ບໍ່ວ່າແຕ່ຈະເປັນແມ່ຄ້າອອນລາຍ ຜູ້ຍິງຜູ້ຊາຍ ຢູ່ສະຖານທີ່ໃດກໍແລ້ວແຕ່ ບໍ່ວ່າແຕ່ເປັນແມ່ຄ້າອື່ນໆ ສິ່ງໃດທີ່ມັນບໍ່ດີຕໍ່ແກ່ສັງຄົມ ທີ່ມັນບໍ່ຖືກຕ້ອງຕາມລະບຽບກົດໝາຍ ບໍ່ຕ້ອງເອົາມານຳໃຊ້ ໝົດທຸກຄູ່ທຸກທ່ານ. ຂໍຕັກເຕືອນຍັງບັນດາພໍ່ແມ່ພີ່ນ້ອງ ທັງແຟນ FC ທຸກໆທ່ານ ບໍ່ວ່າແຕ່ຢູ່ສະຖານທີ່ໃດ ບ້ານໃຕ້ບ້ານເໜືອ ບໍ່ວ່າແຕ່ຢູ່ເຂດໃດ ແຂວງໃດ ເມືອງໃດກໍແລ້ວແຕ່ ເປັນຕົ້ນ ຫຼັກໆແລ້ວແມ່ນປະເທດລາວຂອງພວກເຮົາ ບໍ່ໃຫ້ມີຊື່ມີສຽງທີ່ບໍ່ດີຕໍ່ແກ່ສັງຄົມ ມັນບໍ່ຖືກບໍ່ຕ້ອງ ມັນບໍ່ຈົບບໍ່ງາມຕໍ່ແກ່ສັງຄົມ. ສະນັ້ນແລ້ວ ກໍໄດ້ເຫັນຫຼາຍໆໂພສທີ່ໂພສວ່າແມ່ນໄດ້ດ່າໄດ້ດັງເປັນປະທົບປະທາຍ ບາງຄັ້ງກໍໄດ້ຄອມເມັນໄປທາງຢູທູບ ຫຼື ທາງຕິກຕັອກ ບໍ່ວ່າແຕ່ຈະແມ່ນທາງເຟສບຸກກໍເຊັ່ນກັນ ເຫັນຫຼາຍໆຄອມເມັນແມ່ນແຕ່ຄົນໂຈມຕີ ແມ່ນແຕ່ຄົນດ່າ. ສະນັ້ນແລ້ວເຂົາວ່າ ສັດສີ່ຕີນຍັງຮູ້ພະລາດ ຄົນສະຫຼາດກໍຍັງລືມ. ເຖິງຢ່າງໃດກໍຂໍຕັກເຕືອນ ເທື່ອໜ້າບໍ່ໃຫ້ເຮັດແນວນີ້ຕໍ່ໄປອີກ. ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກແມ່ຄ້າອອນລາຍຜູ້ດັ່ງກ່າວ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປຫ້າມເຮັດອີກ. ຈົບຂ່າວ. ຄັນຜູ້ໃດເຈັບຫົວ ວິນຫົວ ປວດຮາກ ຫຼັກລື່ນ ຕັ້ງຊົງຂຶ້ນ ລະໃຫ້ມາເອົາດ່ວນ. ຜູ້ໃດສັ່ງໄປກໍດີໝົດ ຖົງໜຶ່ງ 75,000 ກີບ. ຖົງໜຶ່ງມີ 15 ຊອງ ຈຸ່ມໃສ່ນ້ຳຮ້ອນລະແມ່ນກິນເລີຍເດີທຸກຄົນເດີ. ຄັນຢາກດີນະ ຄັນບໍ່ຢາກໃຫ້ໂຕເອງເປັນຕັ້ງຊົງຂຶ້ນ ວິນຫົວຫຼາຍ ລົ້ມພຸບແລ້ວວັບ.